ວ່າຊັດເຈນແລ້ວເນາະ ອ້າຍເກດມະນີລາວກໍອອກມາອະທິບາຍ ເວົ້າລາຍລະອຽດຈຸດປະສົງຂອງລາວ ຄວາມນາຂອງລາວນີ້ເປັນແນວໃດເນາະ ແລະແລ້ວກະໄດ້ເປັນດັ່ງທີ່ FC ຄິດ ແລະກະແບບຕູ້ຄຳຄິດ ຕູ້ສິດຄິດເນາະ ວ່າຄຳທີ່ລາວເວົ້າ ມັນບໍ່ໄດ້ໝາຍເຖິງແບບທີ່ແມ່ເຖົ້າບໍ່ພໍໃຈ ພີ່ນ້ອງເອີຍເນາະ. ແມ່ເຖົ້າກໍຄືຊິໄດ້ເບິ່ງຄລິບ ຊົມຄລິບຢູ່ເນາະ ກໍຄືຊິຍິ້ມເປີ້ຍແລ້ວລະບາດນີ້ ພີ່ນ້ອງເອີຍເນາະ ເພາະວ່າແມ່ເຖົ້າໄດ້ຮູ້ແລ້ວວ່າ ລູກເຂີຍນີ້ບໍ່ໄດ້ມີເຈດຕະນາຊິເວົ້າໃຫ້ແມ່ເຖົ້າບໍ່ພໍໃຈ ຢ້ານແມ່ເຖົ້າ ໃນມຸມມອງທີ່ແບບວ່າເຫັນແມ່ເຖົ້າບໍ່ມີພໍ່ເຖົ້າ ໄດ້ຊິບໍ່ຢ້ານ ບໍ່ເກງໃຈ ບໍ່ກົວ ບໍ່ໃຫ້ກຽດ ບໍ່ເຄົາລົບນັບຖື ມັນບໍ່ແມ່ນ ພີ່ນ້ອງເອີຍເນາະ. ບ້ານເມືອງນີ້ຄືມີແປ ເພິ່ນກໍສ່ຳແມ່ເພິ່ນ ແມ່ເຈົ້າຜູ້ໜຶ່ງເນາະ ອ້າຍເກດກໍສ່ຳລູກຊາຍເຈົ້າຄົນໜຶ່ງ ບາດນີ້ ພີ່ນ້ອງເອີຍເນາະ. ເອົາ ແລະເລື່ອງລາວກໍຈົບລົງດ້ວຍດີເນາະ ພີ່ນ້ອງເນາະ ແຕ່ສິ່ງທີ່ເຮົາຮູ້ສຶກຜິດຫວັງ ແລະກະເສຍໃຈນີ້ ຄືເລື່ອງຜູ້ໃຫຍ່ເພິ່ນໄດ້ຍົກເລີກວ່າຈະສ້າງເຮືອນໃຫ້ນ້ອງມະນາວເນາະ. ບໍ່ວ່າແຕ່ຕູ້ຄຳ ຕູ້ສິດ FC ທຸກຄົນກະເສຍໃຈຜິດຫວັງເນາະ ເສຍຄວາມຮູ້ສຶກດູ ກະບໍ່ໄດ້ວ່າຜູ້ໃຫຍ່ເນາະ ກະເຄົາລົບການຕັດສິນໃຈຂອງຜູ້ໃຫຍ່ຄືກັນ ເພາະວ່າເພິ່ນກະໄດ້ມອງເບິ່ງອະນາຄົດແລ້ວ ກະຄືຊິ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເรี่ยวแรง แต่หัวใจยังไม่แพ้ ไม่เคยสิ้นแสง ยังคงแกร่ง เดินหน้าสู้ต่อไป เพราะเราคือคนสู้ชีวิต แม้เจ็บปวด แต่ใจ ຍັງສູ້ໄຫວ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ປະເດັນມື້ນີ້ລ່າສຸດເລີຍ ພີ່ນ້ອງເອີຍເນາະ ກະໄດ້ເບິ່ງຄລິບທາງຕູ້ສິດເພິ່ນອັບເດດລົງ ແລ້ວເຮົາກະໄດ້ຕິດຕາມໄດ້ເບິ່ງເລື່ອງລາວທີ່ມັນເກີດຂຶ້ນ ດ້ວຍຄວາມເຂົ້າໃຈຜິດ ແລະ ບໍ່ຄິດໃຫ້ຮອບຄອບຂອງແມ່ນ້ອງມະນາວ ພີ່ນ້ອງເອີຍເນາະ. ເພິ່ນໄດ້ເບິ່ງຄລິບຕູ້ສິດທີ່ຄຸຍກັບອ້າຍເກດມະນີຫັ້ນແຫຼະເນາະ ແລະເພິ່ນເຂົ້າໃຈວ່າອ້າຍເກດມະນີເວົ້າກັບຕູ້ສິດເນີ້ຍ ທີ່ວ່າບໍ່ຢ້ານແມ່ເຖົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ຫຼາຍຄົນກະຄືຊິຮູ້ກັນແລ້ວ ແລະມື້ນີ້ພີ່ນ້ອງ ອ້າຍເກດມະນີກັບຕູ້ສິດກໍໄດ້ໂທຄຸຍກັນ ແລ້ວກໍນຳຄລິບລົງ ແມ່ນ້ອງມະນາວກໍຄືຊິໄດ້ເບິ່ງເນາະ ແລະອ້າຍເກດລາວກໍລູກຜູ້ຊາຍພີ່ນ້ອງ ລາວກໍຍອມຮັບວ່າລາວເວົ້າອີ່ຫຼີ ເວົ້າແຄ່ຄຳດຽວນັ້ນລະວ່າ ແມ່ເຖົ້ານະບໍ່ຢ້ານດອກ ແມ່ເຖົ້ານະບໍ່ຢ້ານ. ແລະບັດນີ້ທຳໃຫ້ທາງແມ່ນ້ອງມະນາວນີ້ໄດ້ຍິນ ແລ້ວກໍໄປຕີໂພຕີພາຍໂວຍວາຍ ໄລ່ເນາະ ໄລ່ລູກ ຫຼືວ່າບໍ່ໃຫ້ມາຢູ່ເຮືອນເລີຍເນາະ ເຖິງຂັ້ນໄລ່ນ້ອງມະນາວ ເຖິງຂັ້ນຕັ້ງຄຳຖາມຄືວ່າຫັ້ນແຫຼະ ຊິເອົາຜົວ ຫຼືຊິເອົາແມ່ເນາະ. ທີ່ຈິງມັນກະບໍ່ສົມຄວນປານໃດເນາະ ທຸກຄຳວ່າ FC ກໍວ່າບໍ່ສົມຄວນເນາະ FC ຫຼາຍຄົນ ຜູ້ຫຼັກຜູ້ໃຫຍ່ກໍວ່າບໍ່ໂອເຄ ທີ່ວ່າແມ່ນ້ອງມະນາວເນີ້ຍໄດ້ເວົ້າແບບນີ້ ແລ້ວກະໄລ່ລູກໃຫ້ເລືອກເນາະ ຊຶ່ງນ້ອງມະນາວເນີ້ຍກໍເປັນຄົນພິເສດເນາະ ຫຼືວ່າມີໂລກປະຈຳຕົວ ກິນຢາຕະຫຼອດ. ທຸກຄຳເຊື່ອວ່ານ້ອງມະນາວນີ້ຄິດໜັກ ຫຼືວ່າຄິດຫຼາຍພໍສົມຄວນກັບເລື່ອງທີ່ເກີດຂຶ້ນເມື່ອກີ້ເນາະ ພີ່ນ້ອງເນາະ. ອ້າຍເກດມະນີລາວກະຄືລາວເວົ້າຫັ້ນແຫຼະພີ່ນ້ອງ ດຽວທຸກຄຳຈະພາໄປເບິ່ງຄລິບໜ້ອຍໜຶ່ງເນາະ. ລາວກະຍົກມືກາບຂໍໂທດທີ່ທຳໃຫ້ແມ່ເຖົ້າບໍ່ພໍໃຈເນາະ. ບໍ່ຄິດວ່າຄຳທີ່ຂ້ອຍເວົ້າແມ່ເຖົ້າເອົາໄປຕີຄວາມໝາຍແບບວ່າຂ້ອຍເນີ້ຍບໍ່ເກງກົວ ບໍ່ຢ້ານແມ່ເຖົ້າເນາະ. ອ້າຍເກດມະນີເພິ່ນກໍເລີຍຂໍໂທດເນາະພີ່ນ້ອງ. ແລະລາຍລະອຽດທີ່ອ້າຍເກດມະນີລາວເວົ້າໃນຄລິບຫັ້ນ ກໍລາວກໍເວົ້າຕາມທີ່ຈຸດປະສົງ ຫຼືຄວາມໝາຍຂອງລາວເນາະ. ລາວກໍຮູ້ວ່າ ແມ່ນ້ອງມະນາວເປັນແນວໃດ ເພາະວ່າລາວກໍຕິດຕາມນ້ອງມະນາວຕັ້ງແຕ່ມາຫາໝໍຢູ່ມຸກດາຫານ ຕັ້ງແຕ່ນ້ອງມະນາວຂ້າມມາໄທພຸ້ນແຫຼະເນາະ ມາກັບຕູ້ຄຳສາວກຶມຕອນນັ້ນແຫຼະ ພີ່ນ້ອງເອີຍເນາະ. ລາວກໍໄດ້ຕິດຕາມຕະຫຼອດ ລາວກໍຮູ້ແຫຼະເນາະ ລາວກໍເບິ່ງສັງເກດເບິ່ງວ່າແມ່ນ້ອງມະນາວເປັນແນວໃດ. ແຕ່ວ່າເຈດຕະນາທີ່ລາວເວົ້ານັ້ນບໍ່ໄດ້ແມ່ນຈັ່ງຊັ້ນ ພີ່ນ້ອງເອີຍເນາະ. ລາວກະອະທິບາຍວ່າ ແມ່ເຖົ້າຈົ່ມນີ້ຂ້ອຍບໍ່ຢ້ານດອກ ບໍ່ແມ່ນວ່າບໍ່ຢ້ານແບບຈົ່ມໂລດ ຂ້ອຍບໍ່ຢ້ານເຈົ້າ ຂ້ອຍຈັດການເອງ ມັນບໍ່ແມ່ນເນາະ. ຄືເຈົ້າຊິຈົ່ມກໍຈົ່ມໂລດ ຂ້ອຍບໍ່ຢ້ານດອກ ຂ້ອຍຊິຍ່າງໜີ ຂ້ອຍຮູ້ແລ້ວ ຂ້ອຍໄປເຮັດວຽກຂອງຂ້ອຍ ແມ່ເຖົ້າຈົ່ມກໍເປັນເລື່ອງທຳມະດາເນາະ. ແຕ່ທີ່ເຮົາເສຍໃຈເນາະ ທີ່ທຸກຄົນເສຍໃຈ ທີ່ທຸກຄົນຜິດຫວັງນີ້ກໍຄືເລື່ອງຜູ້ໃຫຍ່ຊິປຸກເຮືອນໃຫ້ ຈະສ້າງເຮືອນໃຫ້ນ້ອງມະນາວ ພີ່ນ້ອງເອີຍເນາະ. ແລະ ບາດນີ້ຈຸດປະສົງຂອງຜູ້ໃຫຍ່ເພິ່ນໄດ້ເຫັນແບບນີ້ ຈຸດປະສົງຂອງເພິ່ນທີ່ຈະສ້າງໃຫ້ນີ້ ເພິ່ນກະມອງໄປໃນຮູບແບບອີກແບບໜຶ່ງເດ້ ພີ່ນ້ອງເອີຍເນາະ. ຂະໜາດຍັງບໍ່ໄດ້ເຮັດໃຫ້ກໍຍັງມີແບບນີ້ແລ້ວເນາະ. ອັນນີ້ເຮົາກະເຄົາລົບການຕັດສິນໃຈຂອງຜູ້ໃຫຍ່ເນາະ. ເພາະວ່າການເພິ່ນຊິຊ່ອຍໃຜຈັກຄົນນີ້ ເພິ່ນກະຄືວ່າຫັ້ນແຫຼະເນາະ ເພິ່ນກະເບິ່ງ ແລ້ວກະມັນບໍ່ແມ່ນເລື່ອງເຫຼັ້ນໆເດ້ເນາະ ເຮັດເຮືອນເຮັດຊານໃຫ້ເປັນຫຼັງເລີຍເດ້ ພີ່ນ້ອງເອີຍເນາະ. ທີ່ທຸກຄົນຜິດຫວັງ ແລະກະເສຍໃຈນຳນີ້ຄືເລື່ອງນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງມະນາວນີ້ກະມີບຸນຢູ່ ແຕ່ກະຍັງມີກຳ ມີບຸນແຕ່ກຳບັງ ພີ່ນ້ອງເອີຍເນາະ. ຜິດຫວັງແນວໃດພີ່ນ້ອງ? ທຸກຄົນເສຍໃຈຄືທັງຕູ້ສິດ ຕູ້ຄຳ ຫຼື ສາວກຶມ ຫຼືວ່າໃຜ ທຸກຄົນທີ່ເຂົ້າໄປຖ່າຍນ້ອງມະນາວ ຫຼືໄປຊ່ອຍເຫຼືອອັບເດດລົງເນີ້ຍ ຄືຢາກໃຫ້ນ້ອງມະນາວເນີ້ຍໄດ້ຮັບການຊ່ວຍເຫຼືອ ແລະ ມີບ້ານມີເຮືອນຢູ່ ແລະ ຕູ້ສິດເນາະ ທີມງານປັນສຸກເນີ້ຍ ກໍໄດ້ຖ່າຍອັບເດດລົງຈົນມີຜູ້ໃຫຍ່ເຂົ້າມາຈະສ້າງບ້ານໃຫ້ເນາະ. ແຕ່ທັງນີ້ທັງນັ້ນ ເລື່ອງລາວເກີດຂຶ້ນກາຍເປັນຂ່າວບໍ່ດີເນາະ. ເພາະອີ່ຫຍັງລະພີ່ນ້ອງ? ຕູ້ສິດຈົນໄດ້ຝາກນ້ອງມະນາວເນາະ ຝາກໄປຖາມແມ່ວ່າ ຢາກໃຫ້ລູກມີ ຢາກໃຫ້ລູກໄດ້ຢູ່ບໍ່ເນາະ. ອັນນີ້ຄືຕູ້ສິດຖາມວ່າ ຝາກນ້ອງມະນາວໄປຖາມແມ່ ພີ່ນ້ອງເອີຍເນາະ. ເລື່ອງມັນເກີດຂຶ້ນແຫຼະ FC ຜູ້ໃຫຍ່ເພິ່ນກະຮູ້ສຶກຄືເວົ້າຫັ້ນແຫຼະເນາະພີ່ນ້ອງ ແຕ່ເຮົາເອງຍັງຮູ້ສຶກເນາະ ເຮົາເອງຍັງຮູ້ສຶກພີ່ນ້ອງເອີຍ ໂດຍສະເພາະນ້ອງມະນາວເນາະພີ່ນ້ອງ. ແມ່ເວົ້າແບບນັ້ນແລ້ວກໍຄົນກາງ ລາວຕ້ອງເປັນຄົນກາງ ຄົນທີ່ໜ້າສົງສານທີ່ສຸດນີ້ຄືນ້ອງມະນາວ ພີ່ນ້ອງເອີຍເນາະ ຄືນ້ອງມະນາວ. ບໍ່ແມ່ນຄົນອື່ນຄົນໄກເລີຍ ແມ່ນນ້ອງມະນາວ ພີ່ນ້ອງເອີຍເນາະ. ຄືຕູ້ຄຳເວົ້າຫັ້ນແຫຼະ ຕູ້ຄຳນະສຳຜັດອ້າຍເກດແລ້ວວ່າ ອ້າຍເກດລາວກະໂອເຄພໍຕົວ ຮ້ອຍຢູ່ ຮັບຜິດຊອບເນາະ. ແລ້ວບາດນີ້ອ້າຍເກດລາວກະໜ້າຈະລະມັດລະວັງຄຳເວົ້າຄຳຈາຄືແລ້ວ ເພາະວ່າລາວກະຖືວ່າມີບົດຮຽນ ຖືວ່າເປັນບົດຮຽນຂອງລາວແລ້ວນີ້ເນາະ. ຖ້າຊິເວົ້າກໍເວົ້າໄດ້ ແຕ່ຕ້ອງເວົ້າໃຫ້ມີລາຍລະອຽດທຸກຊັອດ ທຸກຕອນ ທຸກມຸມ ເພື່ອໃຫ້ແມ່ນ້ອງມະນາວເຂົ້າໃຈ. ລາວຈະບໍ່ໄດ້ເກັບໄປເວົ້າໃນທາງທີ່ບໍ່ແມ່ນເນາະພີ່ນ້ອງ. ຖ້າວ່າອ້າຍເກດນີ້ຈະເວົ້າຫັ້ນນະ. ສ່ວນເລື່ອງລົດນີ້ ຕູ້ສິດວ່າໜ້າຈະຍັງຊິໄດ້ຢູ່ ເພາະວ່າບໍ່ໄດ້ເຫັນຕູ້ສິດເວົ້າໃນຄລິບເນາະພີ່ນ້ອງເນາະ. ລົດໄຖນານີ້ນະພີ່ນ້ອງ ເພາະວ່າຕູ້ສິດເວົ້າແຕ່ເລື່ອງເຮືອນເນາະ. ເອົ້າ ຈະໄດ້ຫຼືບໍ່ໄດ້ລົດໄຖ ກະໄປເບິ່ງໄປຊົມຄລິບຕູ້ສິດເພິ່ນລົມເພິ່ນຄຸຍກັນ ພີ່ນ້ອງເອີຍເນາະ ຈະເປັນຈັ່ງໃດ. ເອົ້າ ກະຂໍຂອບບຸນຂອບຄຸນ FC ເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຸດນີ້ທ້າຍນີ້ ຕູ້ຄຳຈະພາໄປເບິ່ງທາງຕູ້ສິດກັບອ້າຍເກດມະນີເພິ່ນຄຸຍກັນກ່ອນເນາະ ວ່າເປັນແນວໃດພີ່ນ້ອງເອີຍ. ມື້ນັ້ນຄຳວ່າບໍ່ຢ້ານດອກແມ່ເຖົ້າຈົ່ມນີ້ ເຈົ້າໝາຍຄວາມວ່າແນວໃດ? ລອງອະທິບາຍໃຫ້ FC ຟັງນຳກັນເລີຍ. ຄຳວ່າບໍ່ຢ້ານເພິ່ນເນາະ ໜຶ່ງມາຄືວ່າເພິ່ນຈົ່ມດູນັ້ນ ຂ້ອຍບໍ່ຢ້ານ. ສອງມາແລ້ວກໍໃຫ້ເພິ່ນເຂົ້າໃຈວ່າ ລູກເຂີຍບໍ່ຢ້ານ ຫຼືວ່າເຮົາຈົ່ມດຸ ເພິ່ນຈົ່ມດຸ ທີ່ຄຳທີ່ວ່າຂ້ອຍບໍ່ຢ້ານເພິ່ນນັ້ນ ກໍບໍ່ແມ່ນວ່າຊິບໍ່ນອບນ້ອມຖ່ອມຕົນໃສ່ເພິ່ນບໍ ບໍ່ ບໍ່ ໂດຍ ແລະກໍເກງອົກເກງໃຈເພິ່ນຢູ່ ຄັນວ່າຄຳວ່າຂ້ອຍບໍ່ຢ້ານເນາະ. ອັນນີ້ກໍໄດ້ເວົ້າອີ່ຫຼີກັບລຸງສິດມື້ນັ້ນ ວ່າບໍ່ຢ້ານ ແຕ່ວ່າມາມື້ນີ້ເນາະ ຄຳທີ່ວ່າລູກໄດ້ເວົ້າອອກໄປກັບແມ່ວ່າບໍ່ຢ້ານນະ ລູກກໍຂໍໂທດຂໍອະໄພເດີແມ່ເດີ ລູກກໍບໍ່ໄດ້ຄິດຫຍັງຫຼາຍດອກ ພຽງແຕ່ວ່າບໍ່ຢ້ານ ຄັນແມ່ຈົ່ມຫຼາຍກໍ ບໍ່ຢ່າງລູກກໍຍ່າງໜີໄປບ່ອນໃໝ່. ໂອ້ ເຈົ້າເຊົາຈົ່ມແລ້ວກໍຍັງຊິຍ່າງມາຄືນຄືເກົ່າ. ແບບວ່າບໍ່ຢ້ານຈົ່ມ ແບບວ່າບໍ່ຖືສາແມ່ເຖົ້າແຫຼະເນາະ ວ່າຊັ້ນຊະເນາະ. ໂອ້ ແມ່ນ ບໍ່ຖືສາເພິ່ນ ກໍຮູ້ຢູ່ວ່າເພິ່ນເປັນຄົນມັກຈົ່ມ. ແລ້ວນະ ແລ້ວທຸກຢ່າງແຫຼະ ກິນເຂົ້າກໍແລ້ວລະ. ໂອ້ ກິນເຂົ້າກັນແລ້ວຮຽບຮ້ອຍ. ແມ່ນ ຮຽບຮ້ອຍ. ເປັນຈັ່ງໃດ ໄດ້ຍິນຂ່າວຄາວທາງພີ້ຢູ່ບໍ່ ເລື່ອງລາວນີ້? ໄດ້ຍິນ. ໂອ້ ຮູ້ຢູ່ບໍ່? ຮູ້. ແມ່ເຖົ້ານ້ອຍໃຈວ່າລູກເຂີຍບໍ່ຢ້ານ ວ່າຊັ້ນເນາະ. ແມ່ນ. ບາດນີ້ ທາງອ້າຍເກດ ທາງລູກເຂີຍນີ້ ອັນເຈົ້າລອງ ບາງທີແມ່ເຖົ້າເຈົ້ານະອາດຊິເບິ່ງຄລິບເນາະ ເພາະວ່າລາວເບິ່ງຄລິບເດ້ ລາວເບິ່ງຈົນຈົບ ລາວຈັ່ງຮູ້ເຮົາເວົ້າຫຍັງ. ບາດນີ້ຊິລອງໃຫ້ອ້າຍເກດອະທິບາຍດູ ຄວາມໝາຍທີ່ອ້າຍເກດເວົ້າມື້ນັ້ນ ຄຳວ່າບໍ່ຢ້ານດອກແມ່ເຖົ້າຈົ່ມນີ້ ເຈົ້າໝາຍຄວາມວ່າແນວໃດ? ລອງອະທິບາຍໃຫ້ FC ຟັງນຳກັນເລີຍ. ຄຳວ່າບໍ່ຢ້ານເພິ່ນເນາະ ໜຶ່ງມາຄືວ່າເພິ່ນຈົ່ມດຸນະ ຂ້ອຍບໍ່ຢ້ານ. ສອງມາແລ້ວກໍໃຫ້ເພິ່ນເຂົ້າໃຈວ່າລູກເຂີຍບໍ່ຢ້ານ ຫຼືວ່າເຮົາຈົ່ມດຸ ເພິ່ນຈົ່ມດຸ. ອັນຈື່ເຮົາເວົ້າກັນມື້ນັ້ນນີ້ ມີອັນກ່ຽວກັບເລື່ອງເຮັດວຽກແດ່ ພີ່ນ້ອງເອີຍເນາະ ແລະ ອ້າຍເກດມານີກໍເລີຍວ່າ ຄັນວ່າຊິຈົ່ມວ່າເລື່ອງວຽກເລື່ອງງານນີ້ ລາວກໍບໍ່ຢ້ານ ບໍ ອະທິບາຍໃຫ້ຟັງອີກແດ່. ເອົາ ເລື່ອງວຽກກໍບໍ່ຢ້ານ ຈົ່ມເລື່ອງວຽກກໍບໍ່ຢ້ານ ຈົ່ມຫຼາຍ ຄັນວ່ານັ້ນກໍເຮົາກໍໄປເຮັດ. ໂດຍ ກໍໄປເຮັດ ກໍເພິ່ນວ່າ ວຽກວັນຫັ້ນມື້ນີ້ມັນຍັງບໍ່ທັນແລ້ວໃດ ໄປເບິ່ງເບິ່ງ ໄປເຮັດແດ່. ໂດຍ ໂດຍ ເວົ້ານັ້ນເຂົາກໍໄປ. ໂດຍ ບໍ່ຢ້ານເນາະ. ບໍ່ຢ້ານ. ກໍຄືຄວາມ ເຫັນບໍ່ ວຽກກໍບໍ່ຢ້ານ ເຫັນບໍ່ພີ່ນ້ອງ ຄວາມໝາຍກໍຄືວ່າລາວບໍ່ຢ້ານ ລາວບໍ່ຢ້ານໃນການທີ່ ເພາະວ່າຄິດວ່າ ອ້າຍເກດມານີຄິດວ່າວຽກງານນີ້ລາວສູ້ໄດ້ເນາະ. ໄດ້ ແຕ່ ສູ້ໄດ້ ແຕ່ເລື່ອງ ບໍ່ຢ້ານ ແຕ່ເລື່ອງວັນເກີດນີ້ ເພິ່ນພັດຟັງເຮົາສອງຄົນລົມກັນມື້ນັ້ນນີ້ ລາວເຂົ້າໃຈຜິດວ່າລູກເຂີຍນີ້ບໍ່ຢ້ານ ບໍ່ເກງມົກເກງໃຈ ບໍ່ມາຫຍັງຕ່າງໆ ລາວຄິດໄປທົ່ວທີບໂລດ. ອະທິບາຍສູ່ລາວຟັງແລ້ວແຫຼະ ລາວກໍໄດ້ຂໍໂທດ ລາວກໍຂໍໂທດຜູ້ຫຼັກຜູ້ໃຫຍ່ແຫຼະ ແລ້ວກໍເຂົ້າໃຈລູກເຂີຍຜິດ ລາວກໍເວົ້າ ລາວກໍຮູ້ສຶກຜິດນີ້ແຫຼະ ລາວວ່າ ລາວຟັງຜິດ ລາວວ່າ ເຂົ້າໃຈຜິດຫັ້ນນະ ລາວວ່ານະ. ກໍບໍ່ເປັນຫຍັງ ມາຕອນນີ້ເຮົາກໍຂໍໂທດເພິ່ນຄືນແລ້ວເດ້ ທີ່ເຮົາໄດ້ເວົ້າ ເວົ້າກະ ເພາະວ່າບາງທີເພິ່ນອາດຊິຄິດວ່າບໍ່ຢ້ານເພິ່ນອີ່ຫຼີເນາະ ເຮົາເວົ້າກະເວົ້າອີ່ຫຼີກະຖືກແລ້ວເນາະ ອ້າຍເກດມານີກະຂໍໂທດ. ໂດຍ ໂດຍ ສອງວ່າເພິ່ນຈົ່ມໃຫ້ເຮົານີ້ວ່າເລື່ອງຫຍັງແດ່? ໂດຍ ເຮົາຜູ້ອັນນີ້ນີ້ ຜູ້ເຂົ້າໃຈນີ້ ເຮົາກໍທຳໃຈໄປກ່ອນ. ໂດຍ ໂດຍ ທຳໃຈເອົາໄປກ່ອນ. ໂດຍ ກໍບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ກໍບໍ່ໄດ້ຄຽດຫຍັງໃຫ້ເພິ່ນນະ ເພິ່ນບອກໃຫ້ກໍໄດ້. ໂດຍ ໂດຍ ໂດຍ. ປ່ອຍວາງກ່ອນ ວ່າຊັ້ນຊະ. ໂດຍ ມີແຕ່ຄືຈະເວົ້າແຫຼະເນາະ ອັນ ຄັນວ່າເພິ່ນຈົ່ມເພິ່ນວ່າ ເຮົາກໍຍ່າງໜີຊັ້ນແຫຼະເນາະ ມັນກໍຈັ່ງຢູ່ ຍ່າງໜີ. ເພິ່ນເຊົາຈົ່ມແລ້ວ ເພິ່ນໃຈດີແລ້ວ ເຮົາກໍຈະຍ່າງມາຄືເກົ່າ. ຖືກຕ້ອງແລ້ວເນາະ ອັນນີ້ກໍເຮົາກໍຄິດວ່າຄອບຄົວດຽວກັນ ມັນກໍແບບນັ້ນແຫຼະ ຈັ່ງຢູ່ນຳກັນໄດ້ເນາະ. ແມ່ນ. ຄັນຜູ້ໜຶ່ງຮ້ອນ ຜູ້ໜຶ່ງເຢັນ ຜູ້ໜຶ່ງເຢັນ ຜູ້ໜຶ່ງຮ້ອນ ຜູ້ໜຶ່ງຮ້ອນ ຜູ້ໜຶ່ງບັດຮ້ອນນຳ ມັນໂລດໂຍ. ສະບາຍດີພີ່ນ້ອງ ຕັດພາບມາກະຍັງຢູ່ກັບຕູ້ຄຳຄືເກົ່າເນາະ. ຫຼັງຈາກທີ່ໄປເບິ່ງໄປຊົມຄລິບ ອ້າຍເກດກໍເວົ້າຊັດເຈນເນາະ ຄວາມໝາຍດຽວກັນກັບທີ່ FC ຄິດ ແລະ ຕູ້ຄຳຄິດວ່າອ້າຍເກດມື້ນີ້ເວົ້ານີ້ ຄວາມໝາຍນີ້ເປັນແບບນີ້ ທຳນອງນີ້ເນາະ ແລ້ວກະແມ່ນອີ່ຫຼີເນາະ. ແຕ່ວ່າແມ່ນ້ອງມະນາວລາວເກັບໄປຄິດບໍ່ສະບາຍໃຈເນາະ ຄິດວ່າບໍ່ຢ້ານແມ່ເຖົ້າ ນີ້ແຫຼະພີ່ນ້ອງເອີຍເນາະ. ລາວກະຄືວ່າຫັ້ນແຫຼະ ກະແມ່ເຖົ້າເນາະພີ່ນ້ອງ ໄດ້ຍິນແບບນີ້ແລ້ວລາວກະຄິດຢ້ານຫັ້ນແຫຼະ ໂອ້ ມາຢູ່ບໍ່ທັນຮອດປີຮອດເດືອນກໍອອກລາຍແລ້ວບໍ່ ອອກອາການແລ້ວບໍ່ເນາະ ບໍ່ຢ້ານຮອດແມ່ເຖົ້າວ່າຊັ້ນ. ນີ້ຄືແມ່ນ້ອງມະນາວລາວໄດ້ເວົ້າເນາະ ແຕ່ວ່າປະເດັນນະ ອ້າຍເກດມະນີນະ ຄວາມໝາຍບໍ່ໄດ້ແບບນັ້ນເນາະ ກໍຄືຮູ້ຈັກກັນ ຄືເຫັນກັນແຫຼະພີ່ນ້ອງ. ກໍຈົບລົງດ້ວຍດີເນາະພີ່ນ້ອງເນາະ ຕ່າງຄົນຕ່າງອອກມາຂໍໂທດ ແລະ ໃຫ້ອະໄພ ແລະ ຄຸຍກັນ ຫັນໜ້າເຂົ້າຫາກັນເນາະ. ແຕ່ວ່າ FC ວ່າ ອ້າຍເກດມະນີເນ່ຍ ຕໍ່ໄປເນ່ຍອາດຈະຢູ່ບໍ່ໄດ້ພີ່ນ້ອງເອີຍເນາະ ຢ້ານມີປາກສຽງກັນອີກພີ່ນ້ອງເອີຍ. ເອົາ ອັນນີ້ເຮົາກະຕິດຕາມກັນຕໍ່ໄປ ຊິເປັນຈັ່ງໃດກັນເນາະ. ຖ້າວ່າອ້າຍເກດມະນີຊິເອົານ້ອງມະນາວລົງມາຫາເງິນຢູ່ໄທ ສ້າງຄອບຄົວ ກະໄດ້ຄືກັນເນາະ ຫຼັງຈາກທີ່ວ່າແຕ່ງວຽກແຕ່ງງານແລ້ວແລ້ວນະພີ່ນ້ອງເອີຍ ມັນບໍ່ຜິດຫຍັງເນາະ. ເອົາ ກະປະມານນີ້ພີ່ນ້ອງເອີຍເນາະ ຄລິບນີ້ກະຊິໄດ້ຂໍຕົວຈົບ ອຳລາພາຈາກພໍ່ແມ່ພີ່ນ້ອງໄປ ກະຖືວ່າຈົບລົງດ້ວຍດີເນາະ. ມີແຕ່ວ່າອີ່ຫຍັງຊິເກີດຂຶ້ນກະຕິດຕາມກັນໄປພີ່ນ້ອງເອີຍເນາະ. ທຸກຄົນໃຫ້ກຳລັງໃຈນ້ອງມະນາວສະເໝີ ບໍ່ເຄີຍຈະຖິ້ມຈະປະເນາະ. ມີກະຊ່ອຍ ບໍ່ມີກະໃຫ້ກຳລັງໃຈກັນໄປກ່ອນພີ່ນ້ອງເອີຍເນາະ. ເອົາ ທ້າຍນີ້ສຸດນີ້ກະດູແລສຸຂະພາບກັນແດ່ເດີພີ່ນ້ອງເດີ ໜ້າໜາວແລ້ວໃດ໋ ຮົ່ມຜ້າໜາໆເນາະ. ເອົາ ທຸກຄຳຄືຊິຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.